ບ່າວໜຸ່ມແຊັດມາ ແຕ່ມື້ນັ້ນພຸ້ນລະ ບ່າວຕ້າກໍຮູ້ຢູ່ເນາະ ເລື່ອງເງິນພີ່ນ້ອງເນາະ. ບ່າວໜຸ່ມນັ້ນໄປເຮັດງານໄດ້ສີ່ມື້ ບ່າວໜຸ່ມນັ້ນໄປເຮັດງານໄດ້ສີ່ມື້ ແລະກັບເມືອເນາະ. ອັນນີ້ຮອບສອງເດ້ ຮອບທຳອິດນະ ບ່າວໜຸ່ມໄປເຮັດງານໄດ້ສາມມື້ເນາະ ຮອບທຳອິດ. ແຕ່ຮອບບ່າວຕ້າໄປຝາກໃຫ້ ເຮັດງານໄດ້ສາມມື້ ກັບເມືອເຮືອນເພິ່ນໃຫ້ 300,000 ພີ່ນ້ອງເນາະ. ບ່າວໜຸ່ມລາວວ່າ ລາວເຮັດງານໄດ້ສີ່ມື້ ແລ້ວລາວເມືອເນາະ ລາວເມືອແລ້ວເຖົ້າແກ່ບໍ່ໃຫ້ເງິນ. ບັດນີ້ເນາະ ເອົາຄລິບລຸງຫວ່າງໄປພ້ອມກີ້ນີ້ນະ FC ເພິ່ນກໍຄອມເມັນໜຶ່ງເນາະ ໃນເມື່ອແບບວ່າມີຜູ້ຫຼັກຜູ້ໃຫຍ່ທາງຝ່າຍນັ້ນມາ ເພິ່ນກໍ ເອົ້າ ແປກແທ້ວ່າຊັ້ນ ແທນທີ່ຝ່າຍຊາຍຕ້ອງໄປຫາຝ່າຍຍິງ ອັນນີ້ຝ່າຍຍິງມາຫາ ອັນນີ້ຄື ອັນນີ້ບໍ່ແມ່ນວ່າອັນນັ້ນເນາະ ມາໄກ່ເກ່ຍຊື່ ຂໍນັ້ນແມ່ນຝ່າຍຊາຍໄປຢູ່ແລ້ວ. ເພິ່ນຊິໃຫ້ເນາະ ລ່າມ ເພິ່ນໃຫ້ລ່າມ ຫຼືວ່າທັງດອງທັງນັ້ນທັງດອງນີ້ເນາະ ເພິ່ນກໍແຕ່ງແກ້ວແຕ່ງເຂີຍໄປພີ່ນ້ອງເອີຍ. ລາງເທື່ອກະເພິ່ນກະຊິໃຫ້ທາງຝ່າຍຊາຍມາຫາທາງຝ່າຍຍິງກ່ອນກໍມີ ລາງເທື່ອກະເພິ່ນກະຊິໃຫ້ທາງຝ່າຍຍິງໄປຖາມກໍມີຊີ້ນະ. ແຕ່ວ່າຊາວໃນບ້ານເນາະ ຊາວໃນບ້ານບ່າວຕ້ານີ້ກະສ່ວນຫຼາຍກະເຫັນຝ່າຍຊາຍແຫຼະພີ່ນ້ອງເນາະ. ກາບສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນພີ່ນ້ອງເອີຍເນາະ. ບໍ່ວ່າຢູ່ທາງຝັ່ງລາວຝັ່ງໄທ ຫຼືວ່າທາງຕ່າງປະເທດນຳເດີພີ່ນ້ອງເດີ. ກະຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຕ້າບ້ານເຮົາຄືເກົ່າເນາະພີ່ນ້ອງເນາະ. ມື້ນີ້ກະບໍ່ໄດ້ອອກໄປວຽກຂ້າງນອກຄືເກົ່າພີ່ນ້ອງເອີຍ. ຢູ່ເຮືອນນີ້ແຫຼະເນາະ ມື້ນີ້ກໍໄດ້ ກຳລັງມາແຕ່ນາພີ່ນ້ອງ ມາແຕ່ຫວ່ານຜຸຍໃສ່ເຂົ້າເນາະ. ມື້ອື່ນນີ້ກະຢ້ານຊິໄດ້ດົກກ້າດຳນາຈັກແຫຼະພີ່ນ້ອງເອີຍ. ຖືວ່າເດືອນນີ້ ປາໂທ້ເນາະ ຕັ້ງແຕ່ຕົ້ນເດືອນມາພີ່ນ້ອງ ກະມີແຕ່ວຽກສ່ວນໂຕແຫຼະ ວ່າແລ້ວກະວຽກສ່ວນໂຕເລີຍເນາະ ເພາະວ່າວຽກໃນເຮືອນໃນຊານ ວຽກພີ່ວຽກນ້ອງພີ່ນ້ອງເນາະ ແລ້ວກະດຳໄຮ່ດຳນານີ້ແຫຼະ. ເຊົ້ານີ້ບ່າວຈິດເພິ່ນກໍໂທຖາມຢູ່ ໄດ້ຊັ້ນ ຄືບໍ່ເຫັນຄ່ອຍລົງຄລິບ ບໍ່ໄດ້ຄ່ອຍໄປວຽກຂ້າງນອກບໍ່ຊັ້ນ. ບອກເພິ່ນວ່າ ໂອ້ຍ ວ່າເນາະ ຍັງຍາກຢູ່ ຄືມື້ວານນີ້ເນາະ ກະບຸນແຈກແມ່ເຖົ້າພີ່ນ້ອງເອີຍ ແຕ່ວ່າບໍ່ໄດ້ຖ່າຍຄລິບລົງ ບຸນແຈກເພິ່ນ. ແລ້ວກະມື້ເຊົ້ານີ້ກະຕັກບາດຢາດນ້ຳກຳລັງແລ້ວເນາະ ແລ້ວຕັກບາດຢາດນ້ຳ ເກັບໂຕະເກັບຕັ່ງແລ້ວກໍອອກໄປຫວ່ານຜຸຍພີ່ນ້ອງເນາະ ຫວ່ານຜຸຍໃສ່ເຂົ້າ ມາ ເອົ້າ ວ່າ ນັ່ງອັດຄລິບກ່ອນເນາະ ພໍມີຄລິບລົງພີ່ນ້ອງເອີຍ. ແຕ່ວ່າປະເດັນຫຼັກໆມື້ນີ້ກະວ່າຊິໂທຖາມບ່າວໜຸ່ມລາວແຫຼະພີ່ນ້ອງເອີຍເນາະ ເປັນຈັ່ງໃດເນາະ ວຽກການງານໂອເຄຢູ່ບໍ່ ຫຼືວ່າໄປມາເມືອແລ້ວບໍ່ເນາະ. ເພາະວ່າໄດ້ຍິນມື້ນັ້ນວ່າເມືອວ່າຊັ້ນເນາະ ມື້ໄປບອກນ້ອງທອງໃສເດ້ ແຕ່ວ່ານ້ອງທອງໃສກະຈັ່ງໃດ ບໍ່ເຫັນອັນນີ້ເນາະ ເພາະວ່າ ຫຼືວ່າໂທລະສັບນ້ອງລາວເສຍບໍ່ເນາະ ຫຼືວ່າຈັ່ງໃດ. ເພາະວ່າບ່າວຕ້າກະບອກໃຫ້ນ້ອງນ້ຳຝົນ ບອກນ້ອງທອງໃສມື້ນັ້ນ ແລ້ວກະບ່າວຕ້າກະບໍ່ໄດ້ຂຶ້ນໄປເລີຍຊີ້ນະພີ່ນ້ອງເນາະ. ມີວຽກພີ່ນ້ອງ ເພາະວ່າບ່າວຕ້າກະຖາມຕັ້ງແຕ່ມື້ນັ້ນພຸ້ນແຫຼະນະ ເພິ່ນໄດ້ຄົນໃໝ່ແລ້ວບໍ່ ຫຼືວ່າຈັ່ງໃດບໍ່ຈັກ. ເພາະວ່າມື້ນັ້ນນະບ່າວໜຸ່ມລາວເມືອນະ ບ່າວໜຸ່ມລາວເມືອ ລາວເມືອດຳນາບໍ່ ຫຼືວ່າຈັ່ງໃດ. ເພາະວ່າມື້ອື່ນນີ້ໄດ້ຍິນພໍ່ເຖົ້າວ່າໃຫ້ຫາຄົນພີ່ນ້ອງເນາະ ໃຫ້ຫາຄົນຊິມາຮັບຈ້າງດົກກ້າດຳນານີ້ແຫຼະພີ່ນ້ອງເອີຍເນາະ. ບ່າວຕ້າກໍເລີຍຖາມເບິ່ງເນາະ ຊິມາຢູ່ບໍ່ ຫຼືວ່າຈັ່ງໃດ ເພາະວ່າເຄີຍເວົ້າຫຍອກກັນຕັ້ງແຕ່ພຸ້ນແຫຼະ ຂຶ້ນໄປເຮືອນສາວຕ້ານີ້ ຮອດມື້ມັນມາເອົາເດີວ່າຊັ້ນເນາະ. ແຕ່ວ່າຊິມາດີກໍເອົາເນາະ ຂຶ້ນໄປເອົາພີ່ນ້ອງເອີຍ. ອໍໂທ້ ຄືຊິງແທ້ເນາະ ເບິ່ງໂທຫາເພິ່ນກ່ອນພີ່ນ້ອງ. ແລ້ວກໍມື້ນີ້ບໍ່ແມ່ນມື້ງານໝັ້ນ ມື້ງານໝັ້ນນ້ອງຕຸກບໍ່ມື້ນີ້ເນາະພີ່ນ້ອງ. ເຫັນບ່າວຈິດເພິ່ນວ່າຢູ່ ນ້ອງມະນີເພິ່ນກໍເຈັບປາກ ປາກເປື່ອຍພີ່ນ້ອງເນາະ ແລ້ວກໍເຈັບທ້ອງແດ່. ຂໍອະນຸຍາດຫຼາຍໆພີ່ນ້ອງເນາະ. ບໍ່ຕິດເດ້ພີ່ນ້ອງເນາະ. ເຫັນແຕ່ວ່າ ເຫັນແຕ່ເພິ່ນແຊັດມາບອກວ່າມື້ນັ້ນແຫຼະ ວ່າ ນີ້ ບ່າວຕ້າຍັງໄປຕອບເພິ່ນເລີຍ ນີ້. ບໍ່ ເພິ່ນວ່າ ຂ້ອຍໃຫ້ນະໂຍບາຍໃຫ້ແລ້ວເທື່ອໜຶ່ງ ວ່າເທື່ອທີສອງຂ້ອຍບໍ່ໃຫ້ວ່າ. ບໍ່ ຄຳເວົ້າວ່າແຕ່ທີແລກ ເພາະວ່າຂ້ອຍກໍບໍ່ວ່າຫຍັງດອກ ອັນນີ້ໄປເວົ້າຫຍັງ ມາເວົ້າບາດດຽວ ຕອນຂ້ອຍຊິມາ. ເທື່ອຄຳເຈົ້າອອກຄລິບ ເທື່ອເພິ່ນໃຫ້ກໍມີ ເພິ່ນຢ້ານເສຍໂຮງງານເພິ່ນເດ້. ວ່າເນາະ. ດຽວຂ້ອຍຊິໂທ ຂ້ອຍໂທບອກບັກນັ້ນດອກ ວ່າມີຄົນຊິມາ. ເດ້ເນາະ ເພາະວ່າ ດຽວຂ້ອຍຊິໂທ ຜູ້ຢູ່ນຳກັນແຫຼະເນາະ ເພາະວ່າ ແຕ່ວ່າປົກກະຕິມັນກະຍັງຂີ້ຮ້າຍ ກໍໃຫ້ຂ້ອຍ 200,000 ກໍຍັງໄຄ. ເພາະວ່າບ່າວຕ້າກໍບໍ່ໄດ້ຕອບລາວມື້ນັ້ນເລີຍເດ້ພີ່ນ້ອງເນາະ ມີແຕ່ວ່າຖາມມາເບິ່ງເພິ່ນວ່າເຈົ້າບໍ່ໄດ້ວ່າຊັ້ນ. ເພາະວ່າເລື່ອງເງິນເລື່ອງຄຳແຫຼະເນາະພີ່ນ້ອງເນາະ ບ່າວຕ້າເອງກໍບໍ່ໄດ້ຄ່ອຍອັນນີ້ດອກ ເຮັດຈັ່ງໃດຊັ້ນເນາະ ບ່າວຕ້າກໍບໍ່ແມ່ນເຈົ້ານາຍເພິ່ນຊີ້ນະ ບ່າວຕ້າກໍບໍ່ແມ່ນເຈົ້ານາຍເນາະ ຜູ້ບ່າວໜຸ່ມລູກຈ້າງກໍເອົາ ຊິໄປຈັ່ງໃດມາຈັ່ງໃດເນາະ ໄປຂໍມາບອກບໍ່ ຫຼືວ່າຈັ່ງໃດ ເພາະວ່າບ່າວໜຸ່ມແຊັດມາແຕ່ມື້ນັ້ນພຸ້ນລະ ບ່າວຕ້າກໍຮູ້ຢູ່ເນາະ ເລື່ອງເງິນພີ່ນ້ອງເນາະ ບ່າວໜຸ່ມນັ້ນໄປເຮັດງານໄດ້ສີ່ມື້ ບ່າວໜຸ່ມນັ້ນໄປເຮັດງານໄດ້ສີ່ມື້ ແລະກັບເມືອເນາະ ອັນນີ້ຮອບສອງເດ້ ຮອບທຳອິດນະ ບ່າວໜຸ່ມໄປເຮັດງານໄດ້ສາມມື້ເນາະ ຮອບທຳອິດ ແຕ່ຮອບບ່າວຕ້າໄປຝາກໃຫ້ ເຮັດງານໄດ້ສາມມື້ ກັບເມືອເຮືອນເພິ່ນໃຫ້ 300,000 ພີ່ນ້ອງເນາະ ຮອບທີສອງບາດນີ້ ອັນນີ້ກໍໄດ້ຍິນບ່າວໜຸ່ມແຊັດບອກນີ້ໄດ໋ພີ່ນ້ອງເນາະ ແຕ່ວ່າກຳລັງເວົ້າສູ່ພໍ່ແມ່ພີ່ນ້ອງ FC ຟັງແຫຼະ ເພາະວ່າກຳລັງວ່າງແດ່ພີ່ນ້ອງເນາະ ຮອບທີສອງ ບ່າວໜຸ່ມລາວວ່າ ລາວເຮັດງານໄດ້ສີ່ມື້ ແລະລາວເມືອເນາະ ລາວເມືອແລະເຖົ້າແກ່ບໍ່ໃຫ້ເງິນວ່າຊັ້ນນະ ບ່າວຕ້າກໍເລີຍຖາມເພິ່ນຢູ່ວ່າ ເຈົ້າບໍ່ໄດ້ຖາມເອົານຳເພິ່ນບໍ່ເນາະ ເຈົ້າບອກຈັ່ງໃດເນາະ ບອກເພິ່ນກ່ອນບໍ່ ຫຼືວ່າກ່ອນຊິເມືອໂນ່ນນີ້ນັ້ນນີ້ນະ ບ່າວໜຸ່ມລາວກໍວ່າ ໂອ້ຍ ບ່າວໜຸ່ມລາວກໍວ່າຖາມແລ້ວວ່າຊັ້ນເນາະ ເພິ່ນກໍວ່າບໍ່ໃຫ້ເນາະ ເພາະວ່າເພິ່ນນະໂຍບາຍໃຫ້ແລ້ວວ່າຊັ້ນ ຕອນລາວເມືອຮອບກ່ອນນັ້ນເດ້ ລາວເມືອຮອບກ່ອນນັ້ນ ເພິ່ນນະໂຍບາຍໃຫ້ ນະໂຍບາຍນະ ບ່າວຕ້າກໍບໍ່ເຂົ້າໃຈດອກວ່ານະໂຍບາຍແບບໃດນະ ເພາະວ່າເພິ່ນວ່າເພິ່ນໄລ່ເປັນມື້ເນາະ ມື້ລະແສນຊີ້ນະ ເພິ່ນໄລ່ເປັນມື້ ມື້ລະແສນ ເພາະວ່າຊຸດກ່ອນນັ້ນລາວເຮັດງານໄດ້ສາມມື້ເນາະ ລາວເມືອແລ້ວລາວກໍໄດ້ 300,000 ພີ່ນ້ອງເນາະ ບັດນີ້ຊຸດນີ້ລາວເຮັດງານໄດ້ສີ່ມື້ ແຕ່ວ່າລາວເມືອນັ້ນ ເຖົ້າແກ່ຍັງບໍ່ໃຫ້ເງິນລາວ ລາວວ່ານະ ບ່າວຕ້າກໍບໍ່ຮູ້ດອກວ່າຈັ່ງໃດຈັ່ງໃດ ແຕ່ໄດ້ຍິນອ້າຍປໍເນາະ ໄດ້ຍິນອ້າຍປໍຜູ້ ບ່າວຕ້າກໍລື່ນກັບລາວຢູ່ແຫຼະ ບ່ອນອອກບ່າວໜຸ່ມເຄີຍໄປແວະກິນຫຸ້ມກິນເຂົ້າຫັ້ນແຫຼະເນາະ ພໍ່ຮັກວ່າແລ້ວກະ ທາງບ່າວໜຸ່ມເພິ່ນນັບຖືພໍ່ຮັກ ລາວວ່າບ່າວໜຸ່ມນັ້ນໄດ້ເບີກຢາສອກຢາສູບແດ່ຊີ້ນະ ໄດ້ເບີກຢາສອກຢາສູບນຳ ອັນນີ້ກໍເລື່ອງຈິງບໍ່ເລື່ອງຈິງ ບ່າວຕ້າກໍຍັງບໍ່ໄດ້ຖາມບ່າວໜຸ່ມດຽວນີ້ນະ ທັງນີ້ທັງນັ້ນກໍບໍ່ໄດ້ວ່າໃຫ້ທາງນັ້ນເສຍຫາຍ ຫຼືວ່າທາງນີ້ເສຍຫາຍນະ ອັນນີ້ເວົ້າໃຫ້ຟັງພີ່ນ້ອງເນາະ ເວົ້າໃຫ້ຟັງ ເພາະວ່າເຫດຜົນເນາະ ຂອງເຖົ້າແກ່ເຮົາກໍບໍ່ຈັກຄືກັນຫັ້ນນະ ບາງທີ ໂອ້ ເນາະ ເຈົ້າບໍລີໄປບໍລີມາ ເພິ່ນອາດບໍ່ພໍໃຈບໍ່ເນາະ ຫຼືວ່າຖ້າວ່າເຈົ້າຊິອອກອີ່ຫຼີ ເຈົ້າບໍ່ບອກຂ້ອຍລ່ວງໜ້າໄວ້ບໍ່ຊີ້ນະ ຫຼືວ່າຈັ່ງໃດ ນີ້ຄິດໄປຊື່ດອກ ເພາະວ່າເຮັດໃດເພິ່ນບໍ່ໃຫ້ເງິນເນາະ ເວົ້າຕາມບ່າວໜຸ່ມວ່າແຫຼະ ຫຼືວ່າເພິ່ນໂອນໃຫ້ ຫຼືວ່າຈັ່ງໃດ ຫຍັງບາດຕົກ ດຽວຕົກຂີ້ຕົມນະພີ່ນ້ອງເນາະ ເວົ້າກັນແຕ່ແຊວຢູ່ ມີເທົ່ານີ້ແຫຼະພີ່ນ້ອງເນາະ ເລື່ອງຂອງບ່າວໜຸ່ມລາວ ທີ່ລາວແຊັດມາບອກບ່າວຕ້ານັ້ນ ວ່າບໍ່ໄດ້ເງິນເນາະ ເຖົ້າແກ່ບໍ່ໃຫ້ ແຕ່ວ່າຢາກໂທຖາມເລື່ອງລາວຊິມາລົກກ້າດຳນາພີ້ ເພາະວ່າເລື່ອງໂຕເຖົ້າແກ່ໃຫ້ເງິນບໍ່ໃຫ້ເງິນນີ້ ຄືບ່າວຕ້າເວົ້າແຫຼະເນາະ ອັນນີ້ມັນກະເຖົ້າແກ່ກັບລູກນ້ອງເນາະ ພີ່ນ້ອງເນາະ ກະຄຸຍກັນເບິ່ງ ຊຸມເຈົ້າແນວໃດແນວໃດ ເພາະວ່າຄືບ່າວຕ້າວ່າແຫຼະ ບ່າວຕ້ານະຮູ້ຊື່ໆເນາະ ວ່າບ່ອນນີ້ເພິ່ນຢາກໄດ້ຄົນນະ ແຕ່ວ່າດີຫຼືບໍ່ດີ ກັບຜູ້ໄປເຮັດແຫຼະ ຈັກເນາະ ແບບໃດແບບໃດຊີ້ນະ. ນ້ອງທອງໃສລາວກໍວ່າຢາກໄປຢູ່ ແຕ່ວ່າທອງໃສລາວນີ້ ຖ້າໄປກໍຄືຊິແບບຢູ່ເລີຍນະເນາະ. ຖ້າໄດ້ຍິນນ້ອງນ້ຳຝົນເວົ້ານະ ເລື່ອງໄຮ່ເລື່ອງນາກໍບໍ່ຄ່ອຍຍາກປານໃດ. ເມຍກໍໂທບໍ່ຕິດເນາະ ໂທຖາມສາວຕ້າ ເພາະວ່າຄືຢາກຈ້າງພ້ອມຫັ້ນແຫຼະພີ່ນ້ອງເນາະ ຢາກຈ້າງລູກກ້າດຳນາ ໄດ້ຍິນພໍ່ເຖົ້າວ່ານະ. ແຕ່ວ່ານີ້ກະ ແຕ່ວ່າດຳນານັ້ນວັນລະ 150,000 ພີ່ນ້ອງເນາະ ດຳນາວັນລະ 150,000 ລູກກ້າກະ 35,000 ພີ່ນ້ອງເນາະ. ສາວຕ້າກະໂທບໍ່ຕິດເນາະ ພີ່ນ້ອງເນາະ ຜົວກະໂທບໍ່ຕິດ. ເພາະວ່າກະເຂົານ້ອງແຕ ພີ່ນ້ອງເນາະ ເຂົານ້ອງແຕກະຢ້ານວ່າເພິ່ນຍັງຍາກວຽກ ແກ້ວດອງສອງຊັ້ນເພິ່ນນີ້ແຫຼະ. ແມ່ນຫຍັງບາດນີ້ ເດືອດ ພໍ່ນ້ອງໄລພູດເດັດຂາດມາກ ນ້ອງຕຸກຈະທຳໄດ້ໄໝ? ໂອ້ ເອົາ ຟັງເບິ່ງກ່ອນໄດ໋ຊັ້ນ. ເປັນຈັ່ງໃດເນາະ ຄືວ່າເດືອດຄັກແທ້. ເອົາ ໂຄສະນາ ພີ່ນ້ອງເອີຍ. ໂດຍ ທາງພຸ້ນກໍພໍໃຈຮັບເນາະ ແຕ່ວ່າບັດນີ້ເລື່ອງໃບຍົກຍ້າຍນີ້ ເຂົາເວົ້າຈັ່ງໃດ ບາງໜຶ່ງນີ້ເຂົາເວົ້າຄ່າຈັ່ງໃດ ມັນຖືເປັນບົດຮຽນມັນຫຼາຍແຫຼະເນາະ. ສຳບໍ່ພໍຈຸດນີ້ມາກໍວຽກເຮັດ ວຽກງານການສ້າງໃນບ້ານເຂົາກໍບໍ່ເຮັດ. ຈຸດນີ້ນີ້ ໂດຍ ແລ້ວເຂົາລະມັນຂັດ ບັດນີ້ຫຼາຍຄົນມາໂຈມຕີວ່າ ເປັນຫຍັງຈັ່ງວ່າເປັນແບບນີ້ ຕັ້ງແຕ່ນີ້ຍັງບໍ່ເຮັດວຽກບ້ານການເມືອງ. ອໍ ແບບບໍ່ໄປເຮັດນຳເຂົາ ເວລາມີວຽກ ແນ່ ໂອ້ ເວລາມີວຽກນຳບ້ານແຫຼະ ແນ່ ເຈົ້າຈັກໄປຈັກ ຄືບໍ່ໄປຊ່ອຍ ແມ່ນ ນຳໝູ່ແນ່ ແຕ່ ບາດນີ້ເຂົາຢາກໃຫ້ມີເປັນລະບຽບແບບແຜນ ບາດນີ້ ອັນໜຶ່ງເນາະ ອັນສອງ ຄືທາງພໍ່ນີ້ເນາະ ຊິເວົ້າອີແຕ່ຫຼາຍກໍເວົ້າບໍ່ໄດ້ ຄົນບໍ່ໄດ້ຕົກ ບໍ່ໄດ້ແຕ່ງ ບໍ່ໄດ້ຕ້ານ ບໍ່ໄດ້ແຕ່ງ ຄືນາງຕຸກນີ້ມານີ້ ບາດນີ້ເປັນໄຟຂອງເຮົາໄດ໋ ຄ່າໂຕໄດ໋ ໄປບໍ່ສ້າງຫຍັງບໍ່ງາມຂອງເຮົາໄດ໋. ຄືນ້ອງຕຸກນີ້ ອາດຈະຊິຖືກຊິຜິດກໍຕາມແຕ່ ຂໍພຽງຢູ່ບ້ານນີ້ມັນຕ້ອງເສຍເນາະ ເນາະ ເສຍ ຄືນ້ອງຕຸກນີ້ຖືວ່າໄດ້ ເພິ່ນເຮັດແບບນີ້ຍ້ອນວ່າ ໄດ້ຕົກ ໄດ້ຜູກມັດ ບໍ່ຢາກໃຫ້ຄົນເຮົາ ໄດ້ແຕ່ງໄດ້ແປງນະ ນ້ອງຕຸກເນາະ. ຖ້າເຂົາເຈົ້າອອກ ເຂົາເຈົ້າຕ້ອງຮູ້ ນະ. ໂອ້ ເຈົ້າຕ້ອງເສຍໂລດເນາະ ເບິດຄູ່ຄົນແບບນີ້ ບໍ່ແມ່ນວ່າເຈົ້າຂອງຕັ້ງແຕ່ຜູ້ດຽວເຮັດບໍ່ໄດ້. ກໍເລີຍເຮັດຈັ່ງໃດລະບັດນີ້ ນ້ອງໄລຮັບ ບໍ່ແລ້ວ ບໍ່ຮັບ. ຮັບເສຍນະ ເຂົາຮັບແລ້ວ ເຂົາຮັບເອງບໍ່? ພໍ່ແມ່ເຂົາຮັບເອງແລ້ວ. ແຕ່ກີ້ເຈົ້າວ່າຊິຮັບແມ່ນບໍ່? ແມ່ນ. ອໍ ເປັນຫຍັງຈັ່ງວ່າຊັ້ນເນາະ ຍ້ອນວ່າ ຢ້ານວ່າມາເບິ່ງສະພາບຂອງອີແຕນນະ ມັນກໍຊິບໍ່ໄດ້ຢູ່ໄດ້ເຊົາ ມັນໄປມັນມາແຫຼະ ຊິມີຜູ້ຮັບ ພວກເຮົາບໍ່ຢາກໃຫ້ມັນນີ້ ບໍ່ຢາກໃຫ້ວ່າເລື່ອງນັ້ນເລື່ອງນີ້ເກີດຂຶ້ນນະ. ໄປມີໃນກອງຫອຍ ພໍແລ້ວຊິຮັບເອງ. ອໍ ແຕ່ທີນີ້ເພິ່ນຮັບແລ້ວ. ໂຕນີ້ລະອ້າຍ ໂຕອັນບ່າວຕ້າວ່າມາຖາມນ້ອງນະ ກັບ ແມ່ນບໍ່? ເພາະວ່າແຕວ່າອັນພໍ່ແມ່ນ້ອງຊິໄໝ ອັນນີ້ມັນເຂົ້າໃຈວ່າບໍ່ແມ່ນພໍ່ແມ່ເນາະ ພໍ່ເນາະ. ບໍ່ແມ່ນ ແມ່ນ ຄັນຕັ້ງເປັນຜູ້ໄໝ ອ້າຍ ໂຕນີ້ແຫຼະ ວ່າແຕມັນບໍ່ເຂົ້າໃຈນະ. ຄືຂອງແລ້ວແຕ່ພໍ່ແມ່ເຮົານີ້ ແລ້ວແຕ່ ຄັນຊິເປັນຈັ່ງໃດກໍແລ້ວແຕ່. ແມ່ນ. ອໍ ແຕ່ວ່າເຮົາເລື່ອງຮີດບ້ານກໍຄືເວົ້າແຫຼະ ບໍ່ແມ່ນແຕ່ເຮົາ ຄົນອື່ນກໍເຮັດ. ໂອ້ ຄົນບຶງ ໃຜກໍເຮັດຄູ່ຄົນເນາະ ພໍ່ເນາະ. ເວົ້ານັ້ນຊະ. ເພາະວ່າມື້ເຂົ້າມານີ້ ບ່າວເຈັດມັນເປັນແບບນີ້ເນາະ ຕາຈອຍກໍໄປເຫີນ ເຖົ້າແກ່ມາເນັ້ນພວກເຮົາ ຄົນຜູ້ນີ້ເສຍໄດ້ ຊິມັກຊີວິດບໍ່ ເນາະ ລົ້ມຫາຍຕາຍໄປໄດ້ມີບໍ່ປະກັນໄພ? ພໍ່ກໍເລີຍວ່າ ຄືຢູ່ຕົ້ນຊາດເນາະ ຢູ່ກັບພໍ່ກໍເລີຍຍໍຂັນເຖົ້າໃສ່ແກ່ ກໍເປັນວ່າຂໍເປັນຜ້າເປັນແພ ດີຫຼືຮ້າຍກໍຝາກເນັບນຳບ້ານອັນນີ້. ອໍ ເລື່ອງມັນນະ ກໍມີເຫຼົ້າມີຢາ ເປັນໄປມະເຫສັກລະຄຸນ. ບັດນີ້ທາງບ້ານນີ້ເພິ່ນຮັບຮຽບຮ້ອຍເນາະ. ທາງລັດທາງຫຼວງນີ້ຖືວ່າເນາະ ນາງແຕກໍໄດ້ແລ່ນກັບເທົ່າໃດ. ໂອ້ ແລ່ນເພື່ອໃຫ້ມັນເຂົ້າສູ່ລະບຽບເນາະ ກໍຈ້ຳຫູຈ້ຳຕາ ທາງນີ້ເສຍນະ ເອົາເຈົ້າເມືອງ ຈ້ຳເບິດແລ້ວນີ້ເນາະ ຮຽບຮ້ອຍ ມັນເປັນຄົນພີ້ແລ້ວ. ໂອ້. ບັດນີ້ນາງແຕໄປລູກ ນັບແຕ່ພໍ່ແມ່ກໍບໍ່ບອກ ການຈັດຕັ້ງກໍບໍ່ບອກ ໄປເລີຍ. ບັດນີ້ເພິ່ນໄໝບັດນີ້ເນາະ ໄໝແລ້ວ. ໂອ້ ເພິ່ນໄໝ ບໍ່ແມ່ນອັນນ່າ ທາງຝ່າຍນ້ອງໄລໄໝເດ້. ບໍ່ແມ່ນ ບໍ່ກ່ຽວໃດ ທາງບ້ານ ທາງບ້ານໄໝເນາະ ທາງບ້ານໄໝ. ເພິ່ນບໍ່ເຂົ້າໃຈແລ້ວວ່າ ບ່າວຕ້າກໍເລີຍມາຖາມ. ອໍ ແລ້ວມັນບໍ່ແມ່ນວ່າ ພໍ່ແມ່ນ້ອງນັ້ນນະ ເປັນຮີດບ້ານ ຄືວ່າ ເປັນຮີດບ້ານເນາະ. ໂດຍ ໃຜຄືກັນ ແລ້ວກໍບໍ່ແມ່ນແຕ່ຫຍັງອີກ ທຸກຄົນ. ອັນນີ້ ມັນເປັນທຸກຄົນເນາະ. ໂດຍ ທຸກຄົນຄື ຜ່ານມາເຂົາອອກໄປກໍຕ້ອງໄດ້ມາເສຍ. ຄືວ່າໄປບໍ່ເຄາະ ໄປບໍ່ລາມາບໍ່ເຄາະ. ເອີ ໄປບໍ່ລາມາບໍ່ເຄາະ. ບັດນີ້ເນາະ ເອົາຄລິບລຸງວັງໄປພ້ອມກີ້ນີ້ນະ FC ເພິ່ນກໍຄອມເມັນໜຶ່ງເນາະ ໃນເມື່ອແບບວ່າມີຜູ້ຫຼັກຜູ້ໃຫຍ່ທາງຝ່າຍນັ້ນມາ ເພິ່ນກໍ ເອົ້າ ແປກແທ້ວ່າຊັ້ນ ແທນທີ່ຝ່າຍຊາຍຕ້ອງໄປຫາຝ່າຍຍິງ ອັນນີ້ຝ່າຍຍິງມາຫາ ອັນນີ້ຄື ອັນນີ້ບໍ່ແມ່ນວ່າອັນນັ້ນເນາະ ມາໄກ່ເກ່ຍຊື່ ຂໍນັ້ນແມ່ນຝ່າຍຊາຍໄປຢູ່ແລ້ວເນາະ. ມັນບໍ່ແມ່ນເລື່ອງເທົ່າໃດເນາະ ເປັນເລື່ອງທາງທຸກ ທາງທຸກແລ້ວມາເອົາຜົວແລ້ວມັນບໍ່ໄດ້ກັບເມືອຖາມແລ້ວມື້ເຊົ້ານີ້. ໂອ້ ອັນນີ້ ຖ້າພໍວ່າມັນ ເລື່ອງວ່າຄວາມນີ້ເວົ້າລົ້ນບ່າເຫຼືອແຮງ ເຮົາຮັບບໍ່ໄດ້ ມຶງຊິເມືອບໍ່? ມັນບໍ່ເມືອ ເຮົາຊິຢູ່ນຳຜົວເຮົາ. ຢູ່ນີ້ນະກໍຢູ່ ຢູ່ໃສກໍຢູ່ ຢູ່ກັບພວກເຮົາກໍເລີຍວ່າ ບົວໄມ້ຊ້ຳນ້ຳໄມ້ຂຸ່ນເນາະ. ອໍ ເພາະວ່າຢູ່ໃສກໍມີຮີດມີຄອງຂອງເຮົາ ເຮົາກໍເລີຍຮັບ ພໍ່ແມ່ກໍເລີຍຮັບແລ້ວ ຮັບວ່າໄປຮ້ອງໄປຂໍ ຮັບວ່າຊິໄປຮ້ອງໄປຂໍ ແມ່ນເງິນ 2 ລ້ານ 5 ໝູນ້ອຍຕົວໜຶ່ງ ເວົ້າເລື່ອງເງິນຄັນຂໍ. ອໍ ເລື່ອງຄ່າດອງບໍ່ທັນເວົ້າກັນ ບໍ່ຍັງຈະຮູ້. ໂດຍ ໂດຍ ໄປເວົ້າກັນຢູ່ບ້ານດົງແງວພຸ້ນບາດນີ້. ເອີ ເລື່ອງມັນແນວນັ້ນ. ໂອ້ ບໍ່ແມ່ນເລື່ອງຂອງເທົ່າໃດ ອັນນີ້ບໍ່ກ່ຽວກັນ. ບໍ່ ຄືວ່າບ່າວຈິດຖາມ ເພິ່ນຊິບໍ່ເຂົ້າໃຈວ່າເຮົາຕ້ອງໄປຫາອັນນີ້ ແບບວ່າ ແມ່ນ ເພິ່ນມາໄຂວ້ເນາະ ເພາະ ອັນນີ້ເພິ່ນມາໄຂວ້ເນາະ ເພິ່ນມາເວົ້າຊື່ເນາະ. ແມ່ນ ຖ້າວ່າໄປຂໍກໍຄືເວົ້າແລ້ວ ເຮົາຕ້ອງໄປຢູ່ແລ້ວເນາະ. ໂອ້ ໄປໄຂວ້ເນາະ ໄປໄຂວ້ ມາໄຂວ້ຊື່. ຄຳວ່າໄປໄຂວ້ເນາະ ນ້ອງນ້ອຍຊິບໍ່ເຂົ້າໃຈອີກພີ່ນ້ອງເນາະ ກໍຄືສ່ວນຫຼາຍເນາະ ອັນນີ້ເພິ່ນເວົ້າໄຂວ້ບໍ່ ຫຼືວ່າທາບທາມເນາະ ບາງບ້ານກໍເອີ້ນທາບທາມ ບາງບ້ານກໍເອີ້ນໄຂວ້ນີ້ແຫຼະ. ກໍຄືເພິ່ນຊິໃຫ້ເນາະ ລ່າມ ເພິ່ນໃຫ້ລ່າມ ຫຼືວ່າທັງດອງທັງນັ້ນທັງດອງນີ້ເນາະ ເພິ່ນກໍແຕ່ງແກ້ວແຕ່ງເຂີຍໄປພີ່ນ້ອງເອີຍ. ລາງເທື່ອກະເພິ່ນກະຊິໃຫ້ທາງຝ່າຍຊາຍມາຫາທາງຝ່າຍຍິງກ່ອນກໍມີ ລາງເທື່ອກະເພິ່ນກະຊິໃຫ້ທາງຝ່າຍຍິງໄປຖາມກໍມີຊີ້ນະ. ແຕ່ວ່າຊາວໃນບ້ານເນາະ ຊາວໃນບ້ານບ່າວຕ້ານີ້ກະສ່ວນຫຼາຍກະເຫັນຝ່າຍຊາຍແຫຼະພີ່ນ້ອງເນາະ ມາຫາຝ່າຍຍິງເນາະ ວ່າ ເອີ ເປັນຈັ່ງໃດ ໄຂວ້ເລື່ອງຄ່າດຸມຄ່າດອງ ເລື່ອງຮີດຄອງປະເພນີໂນ່ນນີ້ນັ້ນເນາະ. ຖ້າທາງຝ່າຍຍິງເວົ້າໃຫ້ຟັງແລ້ວ ແລ້ວກະລ່າມເນາະ ຫຼືວ່າແກ້ວເຂີຍນະ ກະກັບເມືອສອນພື້ນເນາະ ຫຼືວ່າເລົ່າສິ່ງທີ່ທາງຝ່າຍຍິງເນາະ ສະເໜີມາວ່າ ເອີ ມີອີ່ຫຍັງແດ່ເນາະ ຄ່າດຸມຄ່າດອງ ຫຼືວ່າການໄຫວ້ການຂໍ ມັນມີອີ່ຫຍັງແດ່ພີ່ນ້ອງເນາະ. ອັນນີ້ຄືເພິ່ນເອີ້ນໄຂວ້ ຫຼືວ່າເອີ້ນໄປທາບທາມເນາະ. ແຕ່ວ່າຄືບ່າວຕ້າສາວເມນີ້ ກະທີແລກກໍວ່າຊິໄຂວ້ ຫຼືວ່າຊິທາບທາມຢູ່ແຫຼະ ແຕ່ວ່າຄືບ່າວຕ້າກະຮູ້ຈັກກັບສາວເມເພິ່ນກະດົນຢູ່ຊີ້ນະ ແລ້ວກະໄປມານີ້ກະ ແລ້ວກະເລີຍບອກພໍ່ທາງນີ້ແມ່ທາງນີ້ເນາະ ວ່າ ເອີ ເນາະ ຈັ່ງຊັ້ນກະບໍ່ຍາກກະຢ່າຊີ້ນະ ມີແຕ່ບອກຄວາມນຳບ່າວຕ້າໂລດຊີ້ນະ ບອກຄວາມບ່າວຕ້າ ບ່າວຕ້າເມືອເວົ້າເນາະ ສູ່ພໍ່ສູ່ແມ່ທາງນັ້ນຟັງກໍໄດ້ຊີ້ນະ. ຖ້າວ່າ ເອີ ແມ່ເຖົ້າພໍ່ເຖົ້າທາງນີ້ເນາະ ບໍ່ໄດ້ຕິດໃຈເອົາຄວາມອີ່ຫຍັງຊີ້ນະ ຖ້າວ່າບໍ່ຢາກໃຫ້ແກ້ວເຂີຍທາງນັ້ນມາກໍບໍ່ເປັນຫຍັງພີ່ນ້ອງເນາະ ເພາະວ່າເຮົາບໍ່ໄດ້ຕົວະຊີ້ນະ. ສົມມຸດວ່າ ເອີ ເນາະ ຄືອັນພໍ່ນ້ອງແຕຊີ້ນະ ເພິ່ນກໍໃຊ້ເຂີຍ ເພິ່ນວ່າ ເອີ ມາຖາມເດີ ມາຖາມອັນຄ່າດອງນ້ອງຕຸກເນາະ ມາຖາມຄ່າດອງນ້ອງຕຸກເທົ່ານັ້ນເທົ່ານີ້. ພໍເຂີຍເພິ່ນມາປຶບເນາະ ຫຼືວ່າພໍ່ລ່າມພໍ່ຫຍັງມານະພີ່ນ້ອງ ເພິ່ນກໍມາຖາມທາງພໍ່ນ້ອງໄລເດີບາດນີ້. ມັນຊິຖາມເລື່ອງແບບໃດເດ້ບາດນີ້ນະ ເພາະວ່າແມ່ນມັນນີ້ ທາງຝ່າຍຊາຍເນາະ ໄປຫາຝ່າຍຍິງ. ອັນນີ້ນະຄື FC ທີ່ວ່າ FC ເພິ່ນມິ້ນເນາະ ພີ່ນ້ອງເນາະ ທີ່ວ່າ FC ເພິ່ນມິ້ນໃນຊ່ອງບ່າວຈິດ ບ່າວຕ້າຄິດວ່າເພິ່ນອາດຈະຄິດຄືບ່າວຕ້າແຫຼະເນາະ ເພາະວ່າສ່ວນຫຼາຍທາງຝ່າຍຊາຍໄປຫາຝ່າຍຍິງຊີ້ນະ ເພາະວ່າເຮົາຊິໄດ້ຮູ້ວ່າ ເອີ ທາງຝ່າຍຍິງນີ້ເພິ່ນຊິຮ້ອງສິນສອດເທົ່າໃດ ຄ່າດອງເທົ່າໃດຊີ້ນະ. ຢ້ານ FC ເພິ່ນກໍບໍ່ເຂົ້າໃຈນະເນາະ ແຕ່ວ່າທັງນີ້ທັງນັ້ນ ບັດນ້ອງຕຸກບັດຢູ່ນຳກັນແລ້ວເດ້ ກັບນ້ອງຂອງເຖົ້າໄລເນາະ ຢູ່ນຳກັນ ແລ້ວກໍຖືວ່າ ເອີ ຖາມກັນຢູ່ຫັ້ນ ແລ້ວກໍ ເອີ ຕັ້ງ ແລ້ວກໍເມືອບອກກໍໄດ້ພີ່ນ້ອງເນາະ. ຄືກັນກັບບ່າວຕ້ານີ້ແຫຼະ ບ່າວຕ້າກໍມາວຽກມາງານ ກໍລາງເທື່ອກໍແວະມາກິນເຂົ້າກິນນ້ຳ ແລ້ວກໍຈັ່ງເມືອກໍມີ ລາງເທື່ອຊື້ໂນ່ນນີ້ນັ້ນມາແວະຕ້ອນສາວເມກໍມີຊີ້ນະ ແລ້ວກໍ ເອີ ສັ່ງຄວາມນຳບ່າວຕ້າ ບ່າວຕ້າກໍເມືອບອກພໍ່ບອກແມ່ເທົ່ານັ້ນເທົ່ານີ້ເດີ ແລ້ວກໍແລ້ວ ກໍແລ້ວໄປພີ່ນ້ອງເນາະ. ອັນນີ້ນັ້ນມັນກໍຂຶ້ນຢູ່ກັບຜູ້ມັກຍາກ ຜູ້ມັກງ່າຍພີ່ນ້ອງເນາະ. ມີແຕ່ວ່າເລື່ອງຂະດຸມຂະດອງກະນີ້ແຫຼະ ໄດ້ຍິນຄືນີ້ ຄືວ່າເງິນ 2 ລ້ານພີ່ນ້ອງເນາະ ກັບໝູໂຕໜຶ່ງບໍ ເລື່ອງອັນຂັນຄໍຫັ້ນນະ. ແຕ່ວ່າໂຕຂະດອງນີ້ຍັງບໍ່ທັນວ່າວ່າຊັ້ນເນາະ ພໍ່ນ້ອງໄລວ່າຈັ່ງຊີ້ນະ. ສ່ວນນ້ອງແຕກັບນ້ອງໄລນີ້ ອັນນີ້ນີ້ເປັນແບບ ເອົ້າເນາະ ຖ້າວ່າແຍກທາງກັນແລ້ວ ເອີ້ນແບບຜູ້ບ່າວຜູ້ສາວເລີກກັນຊະ ໄຫວ້ກໍບໍ່ໄດ້ໄຫວ້ ຂໍກໍບໍ່ໄດ້ຂໍເນາະ ອີ່ຫຍັງກໍບໍ່ໄດ້ນີ້ ເທົ່າວ່າມາຈ້ຳຕາເປັນຄົນບ້ານນີ້ຊື່ ຊີ້ນະ. ອັນນີ້ຊາພໍ່ນ້ອງໄລເວົ້າ. ບັດນີ້ເນາະ ສິ່ງທີ່ບ່າວຕ້າເຄີຍເວົ້າໃນຄລິບຕອນນັ້ນນະ ນ້ອງແຕບໍ່ເຂົ້າໃຈເນາະ ວ່າມີຂັນຂໍຄຳມາເນາະ ກັບງົວໂຕໜຶ່ງ ແລ້ວກໍໝູໂຕໜຶ່ງ ນັ້ນຄືທາງບ້ານເພິ່ນໄໝພີ່ນ້ອງເນາະ ທາງບ້ານເພິ່ນໄໝ ທາງບ້ານເພິ່ນໄໝນ້ອງແຕ ທີ່ວ່າໄປບໍ່ລາມາບໍ່ເຄາະວ່າຊັ້ນ. ແຕ່ວ່າເພິ່ນຊິໄໝອີ່ຫຼີບໍ່ ຫຼືວ່າອັນນີ້ກະຍັງບໍ່ທັນຮູ້ເນາະ ແຕ່ວ່າຖາມນ້ອງໄລນັ້ນກະຄືສົມມຸດລາວວ່າ ອັນນີ້ບ່າວຕ້າກໍໄດ້ເຂົ້າໃຈແລ້ວຊີ້ນະ. ສ່ວນເລື່ອງສິນສອດຂະດອງນັ້ນບໍ່ໄດ້ວ່າໂນ່ນນີ້ນັ້ນດອກ ເພາະວ່າທາງນ້ອງໄລກໍບໍ່ໄດ້ເຄີຍໄຫວ້ ບໍ່ໄດ້ເຄີຍຂໍນ້ອງແຕ ມັນກໍເລີຍບໍ່ໄດ້ວ່າເສຍທັງໂນ່ນທັງນີ້ເນາະ. ແຕ່ວ່າໂດຍທີ່ຖ້າວ່າຊື່ສົມມຸດວ່າໃນບ້ານເພິ່ນໄໝ ເພິ່ນເອົາອີ່ຫຼີກໍແມ່ນໄດ້ເສຍ ອັນນີ້ຄືທາງບ້ານເພິ່ນໄໝວ່າຊັ້ນ. ປະມານນີ້ຊະເນາະພີ່ນ້ອງເນາະ. ຫຼືວ່າຈັ່ງໃດ ປະເດັນຫຼັກໆ ຄືມື້ນີ້ນັ້ນກໍວ່າຊິໂທຖາມໝໍໜຸ່ມໄດ໋ພີ່ນ້ອງເນາະ. ປະເດັນຫຼັກໆທີ່ເຮັດຄລິບມື້ນີ້ວ່າຊິໂທຖາມໝໍໜຸ່ມເລື່ອງນີ້ແຫຼະ ຊິມາຮັບຈ້າງຮັບບ່າຍນີ້ແຫຼະເນາະ ເພາະວ່າຢ້ານວ່າໃສບັດຮອດມື້ຫຼົກກ້າຫຼົກມຸ້ງ ຫຼືຄືບໍ່ໂທບອກຕາດອງນີ້ຊີ້ນະ. ສອງມາແລ້ວກໍເວົ້າຕາມທີ່ບ່າວໜຸ່ມລາວເວົ້າໃຫ້ຟັງເນາະ. ອັນນີ້ບໍ່ໄດ້ແມ່ນວ່າປະຈານທັງຮຸ່ມທັງຮ້ານເພິ່ນໂນ່ນນີ້ນັ້ນໃດ໋ພີ່ນ້ອງເນາະ ເພາະວ່າບ່າວຕ້າກໍບໍ່ເຂົ້າໃຈຄືກັນວ່າເນາະ ກົດຂອງເພິ່ນມັນເປັນແນວໃດແນວໃດຊີ້ນະ. ເພາະວ່າໄດ້ຍິນລາວເວົ້າວ່າ ລອບນີ້ຂ້ອຍເຮັດງານໄດ້ 4 ມື້ ແລ້ວຂ້ອຍເມືອເນາະ ເມືອແລ້ວເພິ່ນບໍ່ຈ່າຍວ່າຊັ້ນ ຫຼືວ່າເພິ່ນອາດບໍ່ພໍໃຈ ບໍລີໄປບໍລີມາບໍ ຫຼືວ່າຈັ່ງໃດເນາະ. ເພາະວ່າຖາມອ້າຍລາວມື້ນັ້ນນະ ຄືວ່າລາວກໍບໍ່ໄດ້ໄປເຮັດງານຢູ່ຫັ້ນຄືກັນຈັ່ງຊີ້ນະ ລາວກໍຮູ້ຈັກຊື່ໆ ແລ້ວກໍເມຍລາວໄປເຮັດກິນຢູ່ຫັ້ນ. ແຕ່ໄດ້ຍິນລາວວ່າຕາໜຸ່ມເຄີຍເບີກຊື້ຢາສອກຢາສູບແດ່ ແລ້ວກໍ ຫຼືວ່າເພິ່ນເຄີຍນະໂຍບາຍໃຫ້ໂນ່ນນີ້ນັ້ນບໍ ແນວໃດ ບ່າວຕ້າກໍບໍ່ຈັກແຫຼະເນາະພີ່ນ້ອງເນາະ. ເອົາ ມີແຕ່ວ່າຖ້າໂທບ່າວໜຸ່ມເພິ່ນຕິດ ແລ້ວກໍຖ້າຖາມເພິ່ນອີກເທື່ອໜຶ່ງພີ່ນ້ອງເນາະ ເພາະວ່າມື້ນັ້ນນະ ມື້ບ່າວໜຸ່ມລາວແຊັດມານັ້ນ ບ່າວຕ້າກໍບໍ່ໄດ້ຕອບລາວ ວ່າຊິຕອບລາວຢູ່ ແລ້ວຈັກບ່າວຕ້າເຮັດຫຍັງມື້ນັ້ນເນາະ. ບໍ່ແມ່ນເມືອບຸນເຮືອນລຸງຢູ່ພຸ້ນບໍ ມື້ນັ້ນເນາະ ກຳລັງໄປປ່າຊ້າບໍ່ຈັກມື້ນັ້ນ ຢ້ານແມ່ນຢູ່ພີ່ນ້ອງເນາະ ກໍເລີຍບໍ່ໄດ້ຕອບລາວເລີຍ. ເລື່ອງມື້ນີ້ກະ ໃນຄລິບນີ້ກະມີສອງປະເດັນເນາະພີ່ນ້ອງເນາະ ກະຄືໜຶ່ງ ເລື່ອງໝໍໜຸ່ມ ສອງ ເລື່ອງນ້ອງຕຸກພີ່ນ້ອງ. ທີແລກກະວ່າຊິໂທຖາມຫາບ່າວໜຸ່ມເລື່ອງຊິນີ້ແຫຼະ ມາຮັບຈ້າງຮັບບ່າຍແຫຼະ ແຕ່ວ່າໂທບໍ່ຕິດເນາະ ເອົາໄວ້ບາດແລງໂທຖາມລາວໃໝ່ພີ່ນ້ອງເອີຍ. ໂອເຄ ຈັ່ງໃດກະຂອບມຸກຂອບໃຈ ຂອບບຸນຂອບຄຸນພໍ່ແມ່ພີ່ນ້ອງ FC ທີ່ເຂົ້າມາເບິ່ງມາຊົມ ແລ້ວກໍບໍ່ກົດຂ້າມໂຄສະນາເດີພີ່ນ້ອງເດີ. ຈັ່ງໃດກໍຊ່ວຍເບິ່ງຊ່ວຍຊົມ ແລ້ວກໍເປັນກຳລັງໃຈທາງບ່າວຕ້າແດ່ເນາະພີ່ນ້ອງເນາະ ເພາະວ່າຊ່ວງນີ້ທາງບ່າວຕ້າເອງກໍບໍ່ໄດ້ອອກໄປວຽກຂ້າງນອກເນາະພີ່ນ້ອງເນາະ ຍ້ອນວ່າຊີ້ແຫຼະ ມີແຕ່ວຽກແຕ່ງານພີ່ນ້ອງເອີຍ. ພຸ້ນແຫຼະ ດຳໄຮ່ດຳນາແລ້ວ ກໍຖ້າວ່າມີຜູ້ມາຮັບຈ້າງຮັບບ່າຍໃຫ້ອີ່ຫຼີກໍປະມານ 4-5 ມື້ນະພີ່ນ້ອງເນາະ ຄືຊິແລ້ວຢູ່ ແຕ່ວ່າໄດ້ໜ້ອຍຄົນ ແຕ່ວ່າໄດ້ຫຼາຍຄົນກໍ ແຕ່ວ່າ 10 ຄົນຂຶ້ນໄປນະ ມື້ດຽວ ສາມີລາວວ່າ 10 ຄົນນະ ມື້ດຽວ. ໂອ້ຍ ຢາກໄດ້ຫຼາຍພຸ້ນກໍດີແລ້ວເນາະພີ່ນ້ອງເນາະ. ໂອເຄຊັ້ນພີ່ນ້ອງເອີຍເນາະ ສະບາຍດີເດີພີ່ນ້ອງເດີ ບາຍບາຍ.